ຈິບຫາຍແລ້ວທ່ານຜູ້ຊົມ ຖືກໄກ່ປ່າ. ສະບາຍດີ ສະບາຍດີທ່ານຜູ້ຊົມ ມາພົບກັບຂ້າພະເຈົ້າ ອາເຕີຍທີວີ ເຊິ່ງມື້ນີ້ເຮົາກໍມາໃສ່ເບັດກົບເນາະ ເປັນຄັ້ງແລກເນາະ ທີ່ຊິມາໃສ່ ບໍ່ຮູ້ວ່າຈັກຊິເປັນຈັ່ງໃດເນາະ ຈັກຊິຖືກຫຼືບໍ່ຖືກເນາະ. ອັນນີ້ຄືວິທີການໃສ່ເນາະ ອັນນີ້ຫຼັງທີໜຶ່ງເນາະ. ຫຼັງທີສອງ ເຮົາກໍສຽບຂີ້ກະເດືອນ ຄ້າຍໆແບບສຽບໃສ່ເບັດປາເລີຍເນາະ ແຕ່ວ່າມັນກໍຊິຍາວກວ່າເບັດປາໜ້ອຍໜຶ່ງເນາະ. ນີ້ກໍຄືຫຼັງທີສາມ ດຽວເຮົາຂໍອະນຸຍາດໄປໃສ່ກ່ອນເນາະ ດຽວມື້ແລງຈັ່ງຊິຖ່າຍໃຫ້ເບິ່ງຕອນມາຢາມເນາະ. ເບັດ 66 ຫຼັງ ຖືກກົບຢູ່ສອງໂຕເນາະ. ຕອນເຊົ້າ ໂຕໜຶ່ງ ໂຕທີສີ່. ໂອ້ ລືມວ່າຂາຕັ້ງກ້ອງໃໝ່ແລ້ວ. ໂຕທີຫ້າເນາະ. ໂຕທີຫົກ. ໂອ້ ທ່ານຜູ້ຊົມ ໂຕທີເຈັດວະ ໂຕໃຫຍ່ເນາະໂຕນີ້. ໂອ້ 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 ຫຼຸດໄປຊະເນາະບາດນີ້ ວ່າແຕ່ຢາກຖ່າຍຄລິບຫຼາຍ ຫຼຸດໄປຊະເນາະ. ຈິບຫາຍແລ້ວທ່ານຜູ້ຊົມ ຖືກໄກ່ປ່າ. ໂອ້ ເບັດໂຕນີ້ຖືກຮອດໄກ່ປ່າບາດນີ້. ໂອ້ ວ້າວ ຫາມຶງເອີຍ ມາກິນໄດ້ຈັ່ງໃດວະ. ດຽວຂໍອະນຸຍາດປົດມັນອອກກ່ອນເນາະ. ໂຕທີແປດ ທ່ານຜູ້ຊົມເອີຍ. ເຢັນກະແດວໆຢູ່. ສະຫຼຸບເນາະ ເບັດເທິງກາງວັນເທິງກາງຄືນ ໄດ້ຢູ່ເກົ້າໂຕເນາະ ທັງເບິດເນາະ. ໂອເຄ ໄປແລ້ວ ບາຍບາຍທ່ານຜູ້ຊົມ ເຈີກັນຄລິບຕໍ່ໄປ. ຫຼັງຈາກຢາມເບັດກົບແລ້ວກໍມາຢາມໄຊຕໍ່ເນາະ ບໍ່ຮູ້ວ່າຊິຖືກບໍ່ເນາະ. ຍັງຕັ້ງກ້ອງ. ານຜູ້ຊົມເອີຍ ຖືກຢູ່ເນາະ ຖືກກຸ້ງຫຼາຍເຕີບຢູ່ ພໍໄດ້ຈະໄດ້ປົ່ນຢູ່ມື້ນີ້. ປາຄໍ່ກັບປາເຂັງໂຕໜຶ່ງເນາະ. ໂອ້ ແມ່ກຸ້ງເນາະ ໄຂ່ຂະໜາດເລີຍ. ໂອເຄ ໄປແລ້ວ ບາຍບາຍ.